ເອົາຕົນເອົາໂຕອີກລະ. ອັນນີ້ນະ ເປີດຮ້ານໃຫ້ເຮືອນບ້ານລະ ປານຕົວເອງ ຫາວຽກບໍ່ໄດ້ໄປ. ເວລາໃສ່ໝາກນາວລະສີມັນຊິປ່ຽນເລີຍເນາະ ມັນຊິຈືດເຂົ້າເລີຍ ມັນຊິໜ້າກິນທຸກຄົນເນາະ. ເຂົ້າໄປ ໂອ້ຍ ບາດນີ້ທຸກຄົນ ມັນຊິໜ້າແຊບກວ່ານີ້ແຫຼະ. ນີ້ທຸກຄົນເບິ່ງເພິ່ນອັນນ່າ ຂອງຝາກເພິ່ນອັນນ່າ ມາໃຫ້ຫຼາຍແທ້ຫຼາຍວ່າທຸກຄົນເດ້. ສະບາຍດີຕອນແລງທຸກຄົນເນາະ ເບິ່ງມື້ນີ້ນີ້ ເພິ່ນມາເຮັດອັນນັ້ນທຸກຄົນເນາະ. ໂຕຕາດວ່າ ມື້ແລງມາເດີ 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 ວ່າຊັ້ນເດ. ມາອີຫຍັງວະ ໂອ້ ເພິ່ນໄດ້ປາເຄິງໃຫຍ່ ແມ່ນບໍ່ ປາເພຍໃຫຍ່ເນາະ. ເພິ່ນວ່າຊິເຮັດກ້ອຍທຸກຄົນ. ເບິ່ງ ຈັບໂຊເບິ່ງດູ ໂຕໃຫຍ່ສ່ຳໃດ. ໜ້າໂຕສ່ຳນີ້ໜ້າຈະປະມານ 2 ໂລປາຍ ປະມານ 2 ໂລປາຍເນາະ 2 ໂລ 2 ນີ້ແຫຼະ. ວ່າຊິມາເບິ່ງຕັ້ງແຕ່ຕອນລືບ ພັດວ່າເປັນຕ່ອນລະທຸກຄົນເດ້. ນີ້ເດີທຸກຄົນເນາະ ປາເພຍ ນີ້ ຊີ້ນປາເພຍ. ອັນນີ້ເປັນປາທຳມະຊາດຂອງເຮົາແຫຼະທຸກຄົນ ປານ້ຳຊານເຮົານີ້ແຫຼະ. ຖືວ່ານ້ຳຊານນີ້ກໍຍັງອຸດົມສົມບູນດີເນາະ. ຫວ່າງສອງສາມມື້ຫຼັງຝົນຕົກຫັ້ນເດ້ ລະປາຂຶ້ນ ເຂົ້າໄປພວງແຫ່ເອົາ 2 ບາດກໍໄດ້ບັກຫຼາຍໆ ປານະ. ຄັນວ່າຊ່ວງມັນຂຶ້ນມັນກໍພິລຶກພິໂລເນາະ. ຄັນຊິວ່ານີ້ກໍ ນ້ຳຊານນີ້ມັນມີປາໃຫຍ່ຍ້ອນມັນຕໍ່ໃສ່ກັບເຂື່ອນເນາະ. ແມ່ນ ມັນຕໍ່ໃສ່ກັບເຂື່ອນ ມັນເລີຍມີປາໃຫຍ່ທຸກຄົນ. ເຂື່ອນນ້ຳງື່ມ ເຂື່ອນນ້ຳງື່ມໜຶ່ງ ແມ່ນບໍ່? ແມ່ນ ແຕ່ວ່າໝ່ອງອັນນີ້ມັນເປັນເຂື່ອນນ້ຳເລິກຕົວະ ມັນເປັນສ່ວນນ້ຳເລິກ ນ້ຳເລິກປາບໍ່ໄດ້ມາໄດ້ ຫວາ? ປາບໍ່ໄດ້ມານ້ຳຊານໄດ້ ນ້ຳງື່ມຫວາ? ມັນໄປຕໍ່ໃສ່ນ້ຳງື່ມຢູ່ບ້ານທ່າເຮືອເດ້. ນ້ຳເລິກມັນເປັນອ່າງໃດ ໄປຕໍ່ໃສ່ກັບອັນພວກອັນນ່າ ຢູ່ພູເກົ້ານາງ. ແຖວໆນັ້ນ ກະພວກ 516 ພວກຜາໄດຜາດ່າງແຫຼະເນາະ. ທາງນັ້ນພຸ້ນແຫຼະ ເລີຍແບບວ່າເຮັດໃຫ້ມີປາໃຫຍ່ແບບນີ້ຫຼາຍເນາະທຸກຄົນເນາະ. ແລ້ວກະຮູ້ສຶກວ່ານ້ຳຊານນີ້ມີຈຸດເດັ່ນກະຄືມີອັນນ່າ ປາຫຍັງວ່າ ລືມຊື່ລະ ປາຄູນເນາະ ປາເຄິງ ປາເພຍ ປາຄູນ ປາຄູນ ຈຸດເດັ່ນນ້ຳຊານນີ້ນະ ເພາະວ່າຢູ່ນີ້ນີ້ຊິມີອັນນ່າ ວັງປາຄູນພ້ອມທຸກຄົນ ມີວັງປາຄູນລະ. ດຽວນີ້ນີ້ກະບໍ່ຄ່ອຍເຫັນລະ ດົນໆຊິເຫັນເທື່ອໜຶ່ງ ແຕ່ວ່າມັນເປັນປ່າສະຫງວນເນາະທຸກຄົນ ປ່າທີ່ແບບວ່າອັນນ່າ ເຂົາເຈົ້າບໍ່ໃຫ້ຫາ ເພາະວ່າມັນເປັນປ່າສະຫງວນເດ້ ປາຄູນນະ. ປາມັນຊິໃຫຍ່ ມັນນະ ຮູບຮ່າງມັນກະຊິຄ້າຍໆຄືອັນນ່າ ຕາມທີ່ເຄີຍໄດ້ຍິນເຂົາເຈົ້າເວົ້ານີ້ ຄ້າຍໆພວກອັນນ່າ ຄ້າຍໆປາຕອງບໍ່ ລັກສະນະ ປາເສື່ອມ ຄ້າຍໆປາເສື່ອມບໍ່? ອັນດຽວເປະກັບປາເສື່ອມ ແຕ່ວ່າປາເສື່ອມມັນນ້ອຍເນາະ. ຕອນນີ້ຫັ້ນ ຕອນນີ້ມັນແຫ້ງຫຼາຍ ເພາະວ່າເພິ່ນສະຫງວນໄວ້ເດ້ ເພາະແຕ່ບໍ່ໄດ້ໄປຈັບມາຊື່ໆ. ປາຄູນຫັ້ນຫວາ? ຕອນທີ່ອັນແມ່ກຸກກິກກັບແມ່ຄູນຍັງນ້ອຍຫັ້ນ ມັດລ່າມຄືງົວຄືຄວາຍນີ້ກໍ ຫັ້ນແຫຼະ ເຂົາເຈົ້າເວົ້ານີ້ ເຂົາເຈົ້າເວົ້ານີ້ເປັນຕາຢາກເຫັນຂະໜາດ. ມັນມີຕະຫຼອດຫວາ ຫຼືວ່າດົນໆເຫັນເທື່ອໜຶ່ງ ອັນເວົ້າເລື່ອງເອົານຳມັດຫັ້ນນະ. ບໍ່ ສະໄໝຕະກີ້ຫັ້ນນະ ສະໄໝຕະກີ້ຫັ້ນ ເດືອນ 8 ແລ້ວມັນຊິຂຶ້ນ ຂຶ້ນນີ້ ເຮົາເບິ່ງຢູ່ນ້ຳ ຄືທີ່ເຮົາເບິ່ງຢູ່ສວນສັດປາສະຫຼາມຫັ້ນແຫຼະ ຮ່າງມັນຊິໄປຊີ້ເລີຍ ຂຶ້ນນຳນ້ຳນີ້ນະ. ໂຕຈັກໂລລະເຂົາເຈົ້າມັດຫັ້ນ? 100 ໂລ 200 ໂລ ໃຫຍ່ສຸດ 200 ໂລ. ລະສ່ວນທີ່ໄດ້ມັນກະຊິມັກໄດ້ໂຕທີ່ອັນ 50 ໂລ ແຕ່ວ່າ 80 ໂລ. ຄັນຊິທຽບນີ້ ຢູ່ອັນນ່າ ປາຄູນນີ້ ຢູ່ພິພິທະພັນສັດນ້ຳຢູ່ໜອງຄາຍຍັງບໍ່ມີເດ້. ແມ່ນ ບໍ່ເຫັນເນາະ. ບໍ່ເຫັນພິພິທະພັນສັດນ້ຳຢູ່ຫັ້ນ ທຳປົກກະຕິໜ້າຈະເຫັນຢູ່ຫັ້ນ ເພາະວ່າປາອີ່ຫຍັງທັງໝົດຊິໄປກອງຢູ່ຫັ້ນເບິດລະ ປາແບບທຸກຊະນິດ ເຮັດໃຫ້ເຮົາເຫັນ. ອັນນີ້ປາຫຍັງກະຍັງບໍ່ທັນເຫັນເທື່ອ. ມັນຢູ່ນ້ຳງື່ມພຸ້ນແຫຼະປາ. ອັນນີ້ຊິເຮັດເມນູຫຍັງແດ່ນີ້? ແກງ ຕົ້ມຍຳ ດູກອັນກ້າງມັນນີ້ ແລ້ວກະຊິເຮັດກ້ອຍໂຕຊີ້ນມັນ. ພໍດີມີອັນນ່າ ມີພະອາຈານເພິ່ນມາແຕ່ຝັ່ງໄທນຳ ແຕ່ວ່າເພິ່ນກັບແລ້ວເນາະ ບໍ່ກ້າອັນນ່າຖ່າຍຄລິບ ແຕ່ວ່າກະເວົ້າໃຫ້ຟັງເອົາເນາະ ເພິ່ນມາຢາມວ່າຊັ້ນຊະ. ເພິ່ນໜ້າຈະໄປມີແຜນໄປທ່ຽວບໍ ຫຼືຈັ່ງໃດ? ເພິ່ນມີແຜນໄປທ່ຽວໄຊສົມບູນລະ ແບບວ່າມາແວະ ເພາະວ່າພະອາຈານເພິ່ນຢູ່ອັນມະຫາໄລຂອງຕຸກຫັ້ນເນາະ. ກະເລີຍແບບວ່າ ຊັ້ນກະມີໂອກາດໄດ້ມາແວະເລີຍຊັ້ນນະ. ເພິ່ນກະມີເຄື່ອງຕ້ອນຂອງຝາກມາຫຼາຍສົມຄວນເນາະທຸກຄົນ. ແຕ່ວ່າເພິ່ນໄປຫາບ້ານພັກລະ ເບິ່ງມື້ອື່ນອາດຈະມີໂອກາດໄດ້ເຈີອີກເນາະ. ເພິ່ນຊິມາສັນເຂົ້າຢູ່ ເພິ່ນຊິມາສັນເຂົ້າແລ້ວເພິ່ນກະໄປຕໍ່ເນາະ ສາວຄູນເນາະ. ແມ່ນ ເພິ່ນຊິໄປທ່ຽວຊະບໍ? ໄດ້ຍິນວ່າສັນເຂົ້າແລ້ວເພິ່ນຊິໄປຕໍ່ ເພິ່ນຊິກັບພຸ່ງນີ້ ເພິ່ນວ່າ ກັບເນາະ. ແລ້ວກໍຕັ້ງໃຈມານີ້ຊື່ໆບໍ ຫຼືຈັ່ງໃດ? ສະແດງວ່າຕັ້ງໃຈມາເນາະ ໄປໜອງຄາຍອີກ ວ່າ ຕັ້ງໃຈມາຊັ້ນນະ. ບຶງການ ເບິ່ງ ວ່າຊິຂ້າມບຶງການ ເພິ່ນປັກໝຸດໄປຈົນວ່າຊິເຂົ້າໄປເມືອງອະນຸວົງພຸ້ນ. ແຕ່ສ່ວນຫຼາຍແມ່ນໃຜມາລະ ແບບວ່າມາງຽບໆນີ້ ສ່ວນຫຼາຍເຂົາເຈົ້າຊິລົງໄປອະນຸວົງພຸ້ນນະເນາະ ເຂົາເຈົ້າຊິປັກໝຸດໄປພຸ້ນ. ເຮົາຄິດວ່າເຂົາປັກໝຸດໄຊສົມບູນເດ້. ຄວາມຈິງເຮົາໄກໄຊສົມບູນຫຼາຍ. ໝູ່ມາກະເລີຍໄປພຸ້ນແຫຼະ. ບໍ່ຊິເຊີໄພ ແຕ່ວ່າ ເຊີໄພບໍ່ໄດ້ແຫຼະ. ແມ່ນ ເຊີໄພບໍ່ໄດ້. ສຸດທ້າຍໄປເຈີຢູ່ໜ້າຮ້ານອູ່ ແລ້ວກໍເລີຍແບບອູ່ໂທມາວ່າ ພໍດີມີພະອາຈານເພິ່ນມາແຕ່ຝັ່ງໄທວ່າຊິມາຢາມ ກໍເລີຍວ່າໂທມາ ກໍເລີຍໄປລັດເອົາເພິ່ນ. ຈັກເຂົາເຮັດແນວໃດ ປີມັນນີ້ ມຶງດູ ອັນນີ້ແມ່ນຫຍັງມັນ? ໂອ້ ເບິ່ງ ເອົາມາເປີດໄຟມັນກ່ອນ. ເຂົາວ່າໃສ່ກ້ອຍ ຫຼືໃສ່ຈັ່ງໃດ ໄຂມັນຫຼາຍແທ້ຫຼາຍວ່າເນາະ. ບໍ່ຮູ້ຊິໃສ່ແກງ ໃສ່ກ້ອຍ ນ້ຳມັນມັນກ່ອນນີ້ເນາະ. ນ້ຳມັນໃສ່ກ້ອຍຫວາ? ບັກຫຼາຍ ບັກໃຫຍ່. ໂອ້ ບັກເບຍໃສ່ກໍ ມື້ນັ້ນຜູ້ເຮັດຄອນຍັງຫາຍວ່າບໍ່ເອົາໄຂ່ ອັນນີ້ລົງຖິ້ມ ມາຕົ້ມແລ້ວເອົານ້ຳມັນໃສ່. ໜ້ອຍ ເຮົາກໍຈັ່ງຄ່ອຍຈັບເອົາກອງເບິ່ງດູ. ບໍ່ເຄີຍເຮັດ. ຖາມອູ່ຄຳດູ ອູ່ຄຳເຄີຍກິນເຫັດປາເພຍຢູ່ຫວາ? ອັນນີ້ເອົາຖິ້ມ ຫຼືວ່າໃສ່ກັບກ້ອຍນີ້ນະ? ຊອຍຊິໄດ້ຊອຍ ບໍ່ຮູ້ເລີຍ ບໍ່ຮູ້ເລີຍ ຮູ້ເລື່ອງຮູ້ລາວເລີຍ. ເອົາລູກຢູ່ໃສແຫຼະ? ແລ້ວບັດນັ້ນຈັ່ງຄ່ອຍ ພີ່ນ້ອງ ແລ້ວບັດຈັ່ງຄ່ອຍ ຕາເອ ເທື່ອໜ້າກໍຈັ່ງຄ່ອຍໄປສັກຢູ່ເມືອງເຮົານີ້ເອົາ ເນາະ ຕົວເນາະ ຍອດອັນໂຕອັນໂຣຕາໄວຣັສຫັ້ນດີເລີຍເນາະ. ດີ ເອີ ໂຕຍັງບໍ່ເປັນຈັກບາດ. ບໍ່ ຄວາມໝາຍວ່າຄັນຖ້າມັນເປັນ ມັນກໍບໍ່ຮຸນແຮງຫັ້ນນະ. ຄັນຖ້າວ່າມັນເປັນ ເຮົາມັນໄປເສຍເງິນກາຍລ້ານປາຍທີ່ເຮົາໄປຍອດຫັ້ນນະ. ໂອ້ ທັງເສຍເງິນຫັ້ນນະ ໄປປົວ ທັງເສຍເວລາ ເຮົາອຸກໃຈນຳອີກ ອີ່ຕົນລູກອີກ. ແມ່ນ. ອ່ະ ໂອ້ຍ ພໍລະ ດຽວຖ່າຍເດັກນ້ອຍຫຼາຍອັນຕະລາຍ. ຢ່າສູບ ຢ່າເສີບ. ເບິ່ງມຶງດູ ພໍດີເຮົາເອົາອັນນະ ມີກ່ອງເອົານີ້ມາ ຄືຊິຂາຍໄທເກີແຫຼະສ່ວນໃຫຍ່ ກັບບັກຕານ. ເບິ່ງດູ ເຫຼືອໄດ້ເທົ່າໃດລະເງິນຫັ້ນນະ? ຄັນເຈເອັນແລ້ວມັນຂາຍແຕ່ບັກກອບ. ເຫັນບໍ່ ເສດຖະກິດດີ ຂ້ອຍບອກແລ້ວ ເອົາເຄື່ອງມາຂາຍຢູ່ນີ້ນະ. ເປີດຮ້ານຂາຍເຄື່ອງນ້ອຍອີກໜຶ່ງບໍ່? ຂາຍແຕ່ຊ່ວງນີ້ແຫຼະ ເພາະວ່າເຂົາເຈົ້າມາຫຼິ້ນຫຼາຍເນາະ ແລ້ວກະພໍແບບວ່າຂາຍເຄື່ອງໃຫ້ເຂົາ ແຕ່ວ່າກ້ອງຢາກມືດໆນິດໜຶ່ງນະທຸກຄົນເດີ. ເອົາຕົນເອົາໂຕອີກລະ. ຄັນມີໜ້າເປີດຮ້ານຂາຍເຄື່ອງຢູ່ໃນບ້ານລະ ປານໃຫ້ຕົວເອງຄາວຽກບໍ່ໄດ້ໄປເຊີ. ຂາຍດີບໍ່ກໍບໍ່ ຂາຍແຕ່ທຳມະດາ ຂາຍແຕ່ບັກເກີ. ອັນນີ້ແມ່ນກໍ ອັນນີ້ຂອງອໍໂຕ້ດີ ລູກທຶນນັ້ນບັກເກີ. ຊື້ໃໝ່ຫວາ? ຄືຂອງອໍໂຕ້ເລີຍ. ໝອນແມ່ສຸກໄປເອົາເດ້. ລືມຢູ່ຮ້ານພຸ້ນແຫຼະ. ກູຄຳບໍ່ເອົາເວີຍ. ປ້າ ເມັດຂ້ອຍເອີຍ. ຄັນບໍ່ມີນົມ ນົມແມ່ໃຫ້ກິນແມ່ ປານນີ້ໝົດນົມອັນນັ້ນສີ່ຫ້າອັນລະຕິບໍ? ເຮົາລອງອັນທຳມັນເບິ່ງ ເດັດພີ້. ອັນນີ້ເພິ່ນອັນນ່າແກງນະທຸກຄົນເນາະ ກະຕົ້ມກະຊິໃສ່ປາແດກ ໃສ່ຫົວສີໄຄ ໃສ່ອັນນີ້ແຫຼະທຸກຄົນ ກະດູກມັນເນາະ ສ່ວນຫຼາຍກະເອົາມາແກງ ກະດູກງົວມາແກງຫູດ ກັບຫົວມັນ. ແຕ່ວ່າຢາກລອງຊີມກ້ອຍເນາະ ຝີມືໃຜກ້ອຍບັດນີ້. ໂອ້ ສາວປີເພິ່ນຊອຍລະ ນີ້ເນາະ. ສາວປີວ່າ ຝີມືສາວປີຫວາ? ຄັ້ນໃສ່ໝາກນາວຫວາ? ຄັ້ນໃສ່ໂຊດານຳບໍ? ໂຊດາສອງແກ້ວຢູ່ ສາມແກ້ວຢູ່ເຮືອນນັ້ນເດ້. ເອີ ເອົາໂຊດາມາຄັ້ນກໍດີ ກໍມັນລ້າງສະອາດດີ. ເຄີຍກິນ ເຄີຍເຮັດ. ອັນນີ້ນີ້ຫວາ? ໂຊດາຫັ້ນ. ເອີ ກໍເຄີຍ ແຕ່ເຄີຍຄັ້ນກຸ້ງດອກ. ເມົາກັນ ອຶກກະທຶກນຶກນອງ. ຊ່າງວ່າໂຊດາມັນຊິໄປເມົາ. ມັນບໍ່ເມົາໂຊດານະ ມັນຄືນ້ຳລ້າຊື່. ແມ່ນສ່ຽວເພິ່ນເຮັດຕົກມາເລີງເຄິ່ງຂ້າງຫັ້ນ. ໄອ້ສ່ຽວນັ້ນກໍເອົາແຕ່ສາມແກ້ວໜຶ່ງ ບອກວ່າເອົາຫຼາຍໄໝ ວ່າຊິເອົາໄວ້ໃສ່ນ້ຳມະນາວກິນເນາະ ມັນເປັນດີທັອກບໍ່ເຂົາວ່າ. ດີທັອກຊັ້ນດີກໍ ແມ່ນຜູ້ໃດເອົາມະນາວນີ້ເຂົ້າຊ່ອງແຂງ. ເຂົ້າແມ່ຕູ້ຊີ້ເອົາໝາກແຕງເຂົ້າຊ່ອງແຂງ. ບໍ່ວ່າຊິເຢັນຈົນວ່າເປັນນ້ຳແຂງ. ມັນກໍເປັນແທ້ຄັນເຂົ້າຊ່ອງແຂງ. ບໍ່ແມ່ນ ບໍ່ໄດ້ເຂົ້າຊ່ອງແຂງ ແຕ່ໄປເຮັດຢູ່ລຸ່ມຫັ້ນ. ເປີດແຮງກໍມັນຊິແຂງກໍ. ອໍ ໂຖ ຈົນວ່າເປັນນ້ຳກ້ອນ. ແມ່ນບໍ່? ໃສ່ເຫຼັກເດີ. ພິລຶກຂະໜາດນີ້ນະທຸກຄົນ ໄດ້ຫຼາຍຢູ່ເດີ. ພໍໄດ້ຜັກຊື່ໆ ເບິ່ງປາ. ໂອ້ ໄດ້ຈັກຈານນີ້ ໄດ້ຫຼາຍຈານຢູ່ກໍ. ໂອ້ຍ ນີ້ເນາະທຸກຄົນ ເບິ່ງຊີ້ນ ຊີ້ນປາເຄິງ. ເຮີ້ຍ ວ່າແຕ່ປາເຄິງ ປາເພຍ ປາເພຍ ປາເຄິງຫັ້ນໂລ 160,000 ເດີ ປາເພຍນີ້ໂລ 60 ໄດ໋ ເນາະ. ທຽບກັນບໍ່ໄດ້ກໍເນາະ ແຕ່ວ່າປາເຄິງຫັ້ນໂລ 160,000 ກໍບໍ່ຮູ້ວ່າຊີ້ນມັນຊິແຊບຫຼືຈັ່ງໃດ ແຕ່ວ່າມັນໄປໜັກຢູ່ຫົວຫັ້ນກໍພໍແຮງລະ ເນາະ. ຫົວໃຫຍ່ບໍ່ໃຫຍ່ ບອກເຂົາວ່າບໍ່ເອົາຫົວ ເອົາແຕ່ໂຕຊິ. ຝົນຕົກລະໄປເດີ ໄປນຳນາເຄີຍໄລ່ເດີ ໄປເອົາ. ເອີ ໄປຕົວນີ້ຊິໄປ ເບິ່ງອັນນີ້ນີ້ ຄັນວ່າບໍ່ເຮັດແນວນີ້ນີ້ກ້າງເນາະ. ໂອ້ ພິລຶກ ເບິ່ງຟັງສຽງມັນ ມັນແຮດໆໆຢູ່ນີ້ ພຸ້ນນະ. ແຕ່ວ່າພັດກິນສົດໄດ້ເນາະ ຄັນເຮົາເຮັດອັນນີ້ແລ້ວເນາະ. ມັນຕັດເປັນນ້ອຍໆ ແລ້ວເຮົາກໍສາມາດກິນໄດ້ເລີຍ. ຈ້ຳແຈ່ວວາຊາບິ ເນາະ ວາຊາບິມາຈ້ຳບໍ? ອັນເຄີຍເຮັດ ເອົາວາຊາບິກັບແຈ່ວອູ່ໃສ່ນຳກັນນະ ແລ້ວຈ້ຳນະ ໂອ້ ແຊບກໍ. ແມ່ນຫວາ? ໄປກິນນຳອ້ອຍໂອ້ນ ເຂົາໃສ່ນຳກັນ. ເຄີຍໂຕມັກແຮງ ຄຸຍຫຼາຍບໍ່ຫຼາຍອີກ ກິນແລ້ວແລ້ວກໍອ້າປາກກາ. ກໍມັກຄືກັນ ແຕ່ວ່າອັນນ່າ ຄັນແມ່ນໄອ້ຕິ່ງລະແມ່ນໃສ່ປາແດກໂລດ ຂາດປາແດກບໍ່ໄດ້. ເອົາ ໂອ້ ແລ້ວມັນກໍແລ້ວແຕ່ຄົນມັກ ແຕ່ລາວຫັ້ນມັກໃສ່ປາແດກນຳ. ເຮັດຫຍັງກໍໃສ່ປາແດກໂລດໄອ້ຕິ່ງ ປາແດກໜ້ອຍໜຶ່ງນະຕະຫຼອດ. ນີ້ເນາະ ດຽວໃຫ້ເພິ່ນຊອຍກ່ອນທຸກຄົນເນາະ ດຽວມາເບິ່ງນຳກັນທຸກຄົນ. ກ້ອຍປາເດີ ຕົ້ນຕານວ່າ ຕົ້ນຕານຊວນຕັ້ງແຕ່ມື້ວານພຸ້ນນະ ກະມື້ວານນີ້ຕອນເຊົ້າເດ້ ແຕ່ 3 ໂມງກາງຄືນເດ້. ບໍ່ແມ່ນມື້ນີ້ມື້ເຊົ້າ ມື້ນີ້ເດ້ເນາະ. ມື້ນີ້ຕອນ 7 ໂມງ. ແຕ່ວ່າເຂົາຄືຊິບອກກັນໄວ້ກ່ອນລະຕິ ມີນາ ເຂົາຄືຊິໂທກັນບອກວ່າ ອັນ ຊິເອົາປາໄປໃຫ້ລະຕິ ເພາະຕົ້ນຕານຊວນໄດ້ ວ່າຕົ້ນຕານຊວນໄດ້ແຕ່ເຊົ້າພຸ້ນ. ເອີ ຕອນໄປຢອດນ້ຳກົດ ເອີ ຕອນໄປຢອດນ້ຳກົດ ແມ່ນລະ. ຮະ? ບໍ່ກ້າຖ່າຍ ຢ້ານເພິ່ນກໍບໍ່ໄດ້ຢາກປະສົງອອກເຂົ້າມາ. ມັນກໍເປັນຄົນໄທເຂົາ. ແມ່ນ. ມີລິຂະສິດ. ລິຂະສິດ ໃບໜ້າ ລິຂະສິດໃບໜ້າ. ໂອ້ ໄດ້ຫຼາຍທຸກຄົນເນາະ ເບິ່ງໂຕນະ 2 ໂລປາຍ ຄືກັນຍັງໄດ້ ຕອນເຮົາເປັນປ່ຽງຄືບໍ່ຫຼາຍປານໃດເນາະ ບັດຊອຍອອກມາ ໂອ້ ໄດ້ບັກຫຼາຍໆ. ເຮັດອອກມາແມ່ນນີ້ ບໍ່ແມ່ນໄດ້ໜ້ອຍໆນີ້ ຈັກຜັກ ຈັກບັກເຜັດ ຈັກອີ່ຫຍັງ ເຕັມນີ້. ອ່ະ ດຽວໃຫ້ເພິ່ນຊອຍແລ້ວກ່ອນທຸກຄົນ. ນີ້ ໜ້າກິນ ໜ້າກິນ ມາເດີທຸກຄົນເດີ ໃຜຢາກກິນນຳກັນເນາະ. ກ້ອຍປານາ ເພຍ ປາເພຍ ຊິອອກເປັນປາເຄິງຢູ່ເດ້ນີ້. ມາລະເດີ ໂອ້ຍ ປຸງລະ ໃສ່ຫຍັງແດ່? ໃສ່ແຕ່ເກືອກັບໝາກນາວ ໃສ່ແຕ່ເກືອກັບໝາກນາວ. ແມ່ນເດີ ອັນນີ້ ມັນຢາກໄດ້ຖົງຢາງມາຊຸບມືນີ້ນະ. ເອົາ ຖົງຢາງນີ້ກໍໝົດລະ. ຢູ່ເຮືອນສະປີບໍ່ມີລະຫວາ? ໝົດຄືກັນ. ເດ້ ເອົາຖົງຖົ່ວງອກຫັ້ນເດ້ ຖົ່ວງອກອອກ ມັນແຊບມືກັນ. ໜ້າຈະຊື້ຖົງມືອັນນັ້ນໄວ້ເນາະ. ໂອ້ຍ ຖົງມືຄືຖົງມືໝໍເນາະ ຕ້ອງໄດ້ໃສ່ຫຼາຍໆເດີທຸກຄົນເດີ. ບໍ່ຂາດເຫື່ອ. ໝາກນາວນີ້ຕ້ອງໄດ້ໃສ່ຕະຫຼອດ. ຄິດໄປຄິດມາ ຄິດເຫັນອັນນ່າ ກ້ອຍແບບນີ້ລະ ຄິດເຫັນແຕ່ກ້ອຍກຸ້ງເວີຍ ເນາະ. ໃສ່ໝາກນາວນີ້ບໍ່ໄດ້ກິນເລີຍປີນີ້. ຍາກກວ່າເນາະ. ເຮົາກໍພາກັນຂີ້ຄ້ານເນາະປີນີ້ເນາະ. ຈັກເປັນແນວນັ້ນໄປ. ຄືວ່າຂີ້ຄ້ານແທ້ວະດຽວນີ້. ແຕ່ກີ້ຄືວ່າປີໜຶ່ງນີ້ຕ້ອງມີລະຫ້າຫົກເທື່ອ. ໂຕຍຮູ້ບໍ່? ເປັນຫຍັງ? ກະປີກັບນາເຄີຍກິນເຂົ້າສວຍຫັ້ນນະ. ເອີ ດຽວຂຶ້ນເທິງພູ ເຫັນຜາຄາງກົບ ລະວ່າ ຕາຍເນາະ ຂຶ້ນໄປຂຶ້ນມາກໍອີ່ຕົນຊາດສູ່ລູກເຮົາໄປນອນຢູ່ພຸ້ນ. ນາເຄີຍ ຫຼຽວເຫັນເນາະ. ເອີ ນາເຄີຍຫຼາຍປະ ໄປນອນຢູ່ເທິງພຸ້ນເນາະ. ເອົາ ຫຼຽວເຫັນໃສນະ? ເຫັນແທ້ ຜາຄາງກົບເຫັນ. ໂອ້ ໄຟໄໝ້ລະເຫັນຫວາ? ກິກຍັງບໍ່ຄັກໆ ອັນນີ້ກໍລະແມ່ນອັນນັ້ນເນາະ. ກິກມັນບໍ່ຄັກຕອນນ້ອງເນາະ ມັນຄັກຕອນກິນ. ຫອມບໍ່ຫອມ ອັນນີ້ກໍໄດ້. ເວລາໃສ່ໝາກນາວລະສີມັນຊິປ່ຽນເລີຍເນາະ. ເອີ ມັນ ຊິຈືດເຂົ້າເລີຍ ມັນຊິໜ້າກິນທຸກຄົນ. ເອົາເລີຍ ຄົນອັນນີ້ເລື້ອຍໆເນາະ ເບິ່ງ. ຊາໆ ສະດຸ້ງ ສະດຸ້ງ. ດຽວຄົນໆກ່ອນທຸກຄົນ. ນີ້ກໍຍູ້ກໍຍູ້ບໍ່ໄດ້. ມັນຕ້ອງຄົນ ມັນຕ້ອງຄັ້ນເດ້ແມ່ນບໍ່? ເອີ ຢ້ານວ່າອັນໝາກນາວມັນບໍ່ເຖິງ ແລ້ວມັນຊິເປື່ອຍຫັ້ນນະ. ບັດອັນນ່າ ຢູ່ໄທໃຕ້ຫັ້ນນະ ເຂົາເຈົ້າຊິເຮັດກ້ອຍນີ້ແຫຼະ ແລ້ວເຂົາເຈົ້າຊິເອົານ້ຳໃສ່ ແລ້ວເຂົາຊິບີບເອົານ້ຳມັນ ທີ່ເມືອງໂຂງເຂົ້າໄປ ເຂົາເຈົ້າເຮັດໃຫ້ກິນ. ເຂົາເອົາຄັ້ນໃສ່ນ້ຳປາແດກດິບເລີຍ. ຄືຊິແມ່ນ ແຕ່ວ່າບີບເອົານ້ຳ ແລ້ວບັດນີ້ເອົານ້ຳທີ່ເຂົາບີບນະໄປເຮັດແຈ່ວບາດນັ້ນ. ຢູ່ຂອງເຮົາກໍຄືກັນ ເຮັດປະ ປູກມັນນະ. ຫຼັງຈາກນັ້ນເຂົາກໍເຮັດ ລະເອົາມາພັນບໍ່? ເອີ ລະເອົາມາພັນ ກ້ອຍພັນ ຫາກໍເຄີຍກິນ ເຂົາຊິໃສ່ໝາກງາກ່ອນ ນ້ຳແຈ່ວພັນເຂົານະ. ແຕ່ພີ່ຄືບໍ່ເຮັດຈັກບາດ ຂີ້ຄ້ານ ສັ້ນໆ ແຕ່ໄດ້ຄວາມໝາຍ. ຄັກຢູ່ເດ້ເນາະ. ນ້ຳມັນຊິອອກຂາວໆເນາະ. ເອີ ອັນນີ້ດຽວຄົນໃຫ້ມັນໄດ້ທີ່ກ່ອນທຸກຄົນເນາະ. ນີ້ເດີທຸກຄົນເດີ ຫຼັງຈາກທີ່ວ່າຄັ້ນໄດ້ທີ່ແລ້ວເນາະທຸກຄົນ ຈະໄດ້ມາບີບເອົານ້ຳມັນອອກເນາະ. ນ້ຳມັນນີ້ແຫຼະມັນແຊບທຸກຄົນເດ້ ມັນຊິນົວເນາະ ມັນຊິນົວໆເຄັມໆ ລາວກັບ ມັນນົວໆເຄັມໆ ຍ້ອນເຮົາໃສ່ເກືອຊີ້ນະ ມັນມີໄອໂອດີນເດີ. ແມ່ນ ເອົາເກືອໃສ່ກໍ ນີ້ເນາະ ຕ້ອງໄດ້ບີບນ້ຳອອກທຸກຄົນ ກ້ອຍນີ້ເນາະ. ເອົາເດ້ ພໍດີຕົ້ນຕານມາຮອດ ພໍດີໄດ້ມາບ່າຍ. ເລື່ອງເຮັດອັນນີ້ຄືວ່າມີແຕ່ສາວປີເຮັດແຕ່ຫຼັກໆນີ້ ແຕ່ວ່າບໍ່ໄດ້ເກັ່ງຖະໜັດເລື່ອງແບບນີ້ກະ ແຂກມາດຸ. ຄືວ່າຝີມືພໍໃຊ້ໄດ້ເນາະ ດຽວນີ້ເນາະ. ແຊບກໍນີ້ ໄປລະ ໄປຊິຍ່ອຍຊອກລະ. ມື້ນັ້ນໄປກິນອັນນ່າ ກິນຢູ່ໃສວະ ກິນກ້ອຍປາ ເອີ ກິນເຮືອນບັກກອບ ໄປຫາປານຳເຂົາ ອ້າຍດຳ ລະເຂົາພາກັນເຮັດກິນ ຄືວ່າແຊບແທ້ ແຊບວ່າກິນແທ້ກິນວ່າ ບັດໄປຮອດເຮືອນລອຍຄໍເບິດ ຂະໜາດກ້ອຍປາ ໃສ່ແປ້ງນົວ ແປ້ງນົວຫຼາຍ. ຜູ້ເຮົາເອາະລາເຮົາຊິເອົາມາເສີນີ້ອີກວ່າ ຫຼືວ່າເຮັດແຈ່ວ. ນີ້ເນາະທຸກຄົນ ຫຼັງຈາກປັ້ນນ້ຳມາກໍຊິໄດ້ປະມານນີ້. ປັ້ນນ້ຳໝາກນາວເດ້. ປັ້ນນ້ຳໝາກນາວອອກ ເພາະວ່າເຮົາໃສ່ໝາກນາວຄ່ອນຂ້າງວ່າຫຼາຍເລີຍເນາະ. ເອີ ເຮັດອັນນີ້ເບິ່ງໝາກນາວໝົດ ແຈ່ວບໍ່? ໝາກນາວທີ່ມັນເບິດໄປ ບໍ່ທຳມະດາເນາະ. ໂອ້ຍ ບໍ່ປັ້ນອອກນີ້ ມີນ້ຳໝາກນາວລ້ວນໆ. ເຮັດຫຍັງ? ເອາະລະເຮົາເຮັດອັນນັ້ນ ພັນຫວາ? ເອົາຫົວອັນນັ້ນມາເສີ. ເບິ່ງນ້ຳທີ່ວ່າປັ້ນອອກທຸກຄົນ ເອົາມາເຮັດອັນນີ້ອີກ. ເອາະເປັນແນວລະຄູນ ເພິ່ນຊິເອົາມາເຮັດອັນນ່າ ເຮັດຫຍັງ? ເຮັດແຈ່ວຊິຫວາ? ເອີ ເຮັດແຈ່ວແລ້ວກໍຄຸຍພັນຫັ້ນນະ. ຫວາ ມີຜັກຢູ່ຫວາ? ເຮົາກໍມີແລ້ວບໍ່? ໜ້າຈະມີຜັກອີເລີດເນາະ. ອີເລີດຊິໄປ ເຂົາມີແນວເວົ້າແນວລົມໜ້ອຍໜຶ່ງຕິ. ທຳມະດາແຫຼະເນາະ ໄປຊົ່ວຊິເວົ້າກັນເຂົ້າເລື່ອງຊົ່ວຢູ່ຜົນເລົ່າ. ມາບໍ່ກະໂດນເພິ່ນກໍຢາກໂອ້ຢາກລົມ. ເອີ ອັນນີ້ເພິ່ນຊິເຮັດແຈ່ວທຸກຄົນເນາະ ໃສ່ນ້ຳປາແດກ ຊິເຮັດແຈ່ວຈາກນ້ຳອັນນ່າ ນ້ຳກ້ອຍປາ. ໂອ້ ຮູ້ສຶກວ່າຄິດຮອດອັນນ່າ ໄອ້ດອນເພິ່ນຢູ່ອັນນ່າ ອີ່ຫຍັງເກາະ ເມືອງໂຂງເນາະ ເຮັດອັນນີ້ ເມນູນີ້. ໃສ່ຖົ່ວດິນມາຕຳໃສ່. ນີ້ເດີເນາະ ຊິໃສ່ປາແດກນຳ ໃສ່ປາແດກເຂົ້າໄປ. ປາແດກ ຂອງແທ້ຂອງແຊບ ບໍ່ຕ້ອງຕອງດອກ ລົງໝົດລະ. ສອງສາມໂຕນອນລະຊະ. ບໍ່ເປັນຫຍັງດອກ ນອນຫັ້ນ ກິນໄດ້. ໂອເຄ. ກິນປາແດກຂຶ້ນມາຕ້ອຍໆເລີຍທຸກຄົນ. ດຽວຕົ້ມໃຫ້ມັນສຸກໆກ່ອນເນາະ. ເອົາສາມມາເສີ. ນີ້ເນາະທຸກຄົນເນາະ ຫຼັງຈາກນັ້ນເຮົາກໍເອົາມາໃສ່ນີ້ເນາະ ເຮົາຊິມາ ແຊບຫຼາຍ ແຊບຫຼາຍ ເຮົາຊິມາກ້ອຍປາໃສ່ກັບອ່າງອາບນ້ຳໄທເກີເນາະ. ບໍ່ຢອກເນາະ ອ່າງອາບນ້ຳຍັງຊິນ້ອຍປານນີ້. ຕະກີ້ເດ້ ແນ່ ກິນອັນນ່າ ເວົ້າມາພັນລະນາມາຕອນນ້ອຍ ພັນລະນາຕອນນ້ອຍອັນນ່າ ເຮັດຍຳສະຫຼັດເດ້ເນາະ. ຕະກີ້ເຮັດເທົ່າໃດ ເຮັດອ່າງໃຫຍ່ໆຫັ້ນນະ. ໂອ້ ແຊບເນາະ ແຊບເນາະ. ເອີ ແຊບ ກໍອ່າງອາບນ້ຳບໍ່ສົດ. ເຮັດດິບເລີຍຫວາ? ເອີ ກະດິບ ດິບແລ້ວ ເຮັດແລ້ວ ລະກະຈຶ່ງໄປຂົ້ວຕົວະ. ແລ້ວຊິກິນຢູ່ດິບນີ້ ກ້ອຍປາເຮັດອັນນີ້ນະ ຮູ້ສຶກວ່າແຊບບໍ່? ແຕ່ກີ້ບໍ່ກິນບໍ່? ຄັນສຸກມັນແມ່ນແທ້ບໍ່ຄັນແທ້. ເອີ ເອົາຈຸບນ້ຳແກງຫັ້ນ ແລ້ວກໍເອົາອອກມາ ແລ້ວກໍບີບໝາກນາວ ແລ້ວເອົາເກືອແປ້ງນົວໃສ່ເລີຍ. ອັນນີ້ມັນຊີ້ນມຶນແລ້ວເດ. ເອົາຊີມເດີ ຊີມເດີ. ຊີມໄດ້ບໍ່? ໂອ້ ແປ້ງນົວໃສ່ລະຊີມໄດ້ເລີຍເນາະ. ເອົາຊີມກໍຊີມ. ອັນນ້ອຍໆ ບອກວ່າບໍ່ທັນມີຜັກໄປ. ແລ້ວບໍ່ແລ້ວນີ້ ເຂົາເຮັດບໍ່ເປັນປ່ຽງຜູ້ປ່ຽງມັນ ຍາກເປັນຍາມຍາກເນາະ. ຄືວ່າກັດຕອບໆຢູ່ເວີຍ. ຈ້າງບໍ່? ນ້ຳປາໄປເລີຍເນາະ. ເອົານ້ຳປາມາຕິດຊະ. ເອີ ມັນຕ້ອງມີນ້ຳປາແທ້ກໍ ເຮັດກ້ອຍນີ້. ຄັນບໍ່ມີນ້ຳປາ ມັນບໍ່ຢາກຄັກປານໃດ. ເອີ ຄັກລະບາດນີ້ນະ ຜັກໃສ່ ເຂົ້າຂົ້ວໃສ່ ອັນນັ້ນໃສ່ລະຈຶ່ງຊີມຕອນໃຫຍ່ບາດນັ້ນ. ເອົາປຸງ ເນາະ ກ້ອຍເຮົາ ໝາກ ເຜັດກະຂົ້ວໃໝ່ໆເລີຍເດ້ ເບິ່ງນີ້ ເຮັດແລ້ວ ແລ້ວກະໂຊສີມື ໂຊອັນເລັບມືທີ່ອັນເຂົາເອີ້ນຕິດມາ. ຕຳສົ້ມຜັກ. ໂອ້ ອັນຕອນນັ້ນນະ ຕອນຊີ້ນປາຕິດເລັບມືໝົດ. ກໍນັ້ນວ່າຢ້ານມັນມີນ້ຳ ນ້ຳອອກເບິດລະ. ດຽວໃສ່ຜັກໃສ່ຫຍັງລະຊິໄດ້ຊີມຢູ່. ຕອນບໍ່ມີຜັກກໍຄືບໍ່ຢາກຊີມປານໃດ ມີຜັກມາພໍເປັນຕາແຊບເດ້ບາດນີ້. ເຄື່ອງຄົບລະ ຫອມໆ ເຂົ້າຂົ້ວ ຫອມໆ ໝາກເຜັດ ຫອມໝາກນາວໄປອີກ. ໂອ້ຍ ທຸກຄົນເອີຍ ຄັກເດີ. ຂ້ອຍຢາກລອງຊີມ ມາຊີມນຳກັນເນາະມື້ນີ້ເນາະ. ເສື້ອພໍ່ສົມດີກ່ອນ ແມ່ນບໍ່? ເສື້ອສີເຫຼືອງ. ອັນນີ້ກໍໄດ້. ເອົາໃສ່ຜັກກ່ອນແມ່. ບໍ່ ເອົາ ມັນຕ້ອງຊີມແລ້ວກ່ອນຫວາ. ເບິ່ງ ຊິຊີມໄປກ່ອນຊັ້ນນະ. ມັນເຂົ້າທີ່ກ່ອນກໍເອົາໂລດນະ. ບໍ່ທັນໃສ່ຫອມໃສ່ຫຍັງກໍຊີມໄດ້ຫວາ? ໄດ້. ໃສ່ຫອມແລ້ວມັນກໍຫອມ ເຮົາເອົາເສີແລ້ວເຮົາກໍເອົາອອກເນາະ. ອັນນີ້ສ່ວນມັນຊິເຂົ້າກັນ. ໂອເຄລະ. ໂອເຄລະ ພໍລະ ບາດນີ້ບໍ່ຕ້ອງຊີມດອກ ພໍດີລະ. ຄັນວ່າກິນຢູ່ອັນຜູ້ເຍີວົງເຫຼົ້າວົງນັ້ນ ເອົາໝາກເຜັດໃສ່ອີກເນາະ. ເຂົ້າໄປ. ໂອ້ຍ ບາດນີ້ແຫຼະທຸກຄົນ ມັນຊິໜ້າແຊບກວ່ານີ້ແຫຼະ. ເອົາໄວ້ໃສ່ແກ້ວ ບໍ່ແມ່ນແຫ້ງແລ້ວບໍ່ຄູນ? ຄັກບໍ່ບາດນີ້? ມີຫຼາຍເນາະ. ເປັນຫຍັງດອກ ເພື່ອຈົນໝົດເນາະ. ເອົາເຂົ້າຕ້ວຍເອົາ ນີ້ຄັກ. ເອົາ ຄຸນບໍ່ມີຫອມລາບບໍ່? ມີແລ້ວ. ຊີມເລີຍບາດນີ້ນະ. ເອົາ ໄດ້ແລ້ວແຫຼະບາດນີ້ນະ. ໂອເຄ ຊິກະແລດ. ຊີມບໍ່ຊີມກໍຕ້ອງແຊບລະບາດນີ້. ກັບໝາກເຜັດເອົາ ຜູ້ໃດຢາກເຜັດ. ຫົວໜ້າໃຫຍ່ ຫົວໜ້າໃຫຍ່ກິນຂົ້ວຫວາ? ອີກບໍ່? ແມ່ຈຸ້ມມາແລ້ວຈັກແມ່. ເອົາ ເບິ່ງບາດນີ້ມີຜັກລະ. ອະລ່ອຍມາກ. ນີ້ເດີທຸກຄົນເດີ. ຂໍຜັກອີກເນາະ. ໂດນ ໂດນ. ຂໍໂທດຂໍອະໄພ ນີ້ເນາະ. ອີກກະເໝາະຂະໜາດທຸກຄົນ. ແຊບ. ເຮົາຊິບໍ່ໄດ້ຕື່ມນ້ຳອີກຫວາ? ແຊບລະຊາວປີ ແຊບ. ໂອ້ ມັນຢູ່ນ້ຳປານີ້ກໍໄດ້. ລອງນັ້ນດູ ຊີມນ້ຳແຈ່ວນີ້ດູ ແຊບບໍ່? ເອົາແລ້ວລະ ນ້ຳແຈ່ວລະ. ບໍ່ແມ່ນ ມາ ໃຫ້ພີ່ນາງຕຸກມາກ່ອນເນາະ ຕຸກຕານມາ. ແກງມາຊີມນະ. ກຳລັງເຄັມປາແດກພໍດີ. ນີ້ກໍບໍ່ໄດ້ ບໍ່ດີເຄັມ ບໍ່ດີປາແດກ ຟັງເອົາເດ້ ບໍ່ດີເຄັມປາແດກ. ພໍດີແລ້ວບັດນີ້. ມາລະ ຊື້ລະວ່າອັນມາກອັນນັ້ນ. ດຽວປຸງກໍພໍດີຄັກລະ. ໂອ້ ຄັກຢູ່ເດີ ແຈ່ວນີ້ເດີ ບັດເຮັດອອກມານີ້ ຄຶດຖືກລະທີ່ບໍ່ເອົາຖິ້ມ. ໂອ້ ຜູ້ເຍີ ຜູ້ອັນເຕເພິ່ນເຮັດໄປຖິ້ມແຈ່ວໝົດເລີຍ. ໂອ້ ຍາດກັນກິນພຸ້ນລະນີ້ນະ. ບໍ່ໃຫ້ກິນນີ້ມີຄຽດໃຫ້ກັນລະນີ້. ພວກລຸ້ນໄອ້ຄົດນີ້ເນາະ ມັນມີແຈ່ວໝົດ. ຕ້ອງມີແຈ່ວບໍ່? ຜັກອັນນີ້ກໍເອົາໃສ່ເລີຍຫວາ? ໂອເຄລະບັດນີ້ ເຂົ້າຈ້ຳກໍຄັກເຕີບແລ້ວນີ້. ອັນຈຸຜັກເສເພິ່ນນັ້ນເອົາໝາກງາເສີກໍຄູນ. ເອົາໝາກງາເສີແຈ່ວນີ້ນະ. ອັນເຂົາເຈົ້າເຮັດນະ ເຂົາເຈົ້າໃສ່ໝາກຖົ່ວດິນນຳກໍ. ໄປກຳລັງໄປຊື້. ແມ່ນຫວາ? ເອົ້າ ແຕ່ຈະມາເຮົາເສີຖົ່ວດິນ. ທາງພາກໃຕ້ເຂົາລະໃສ່ໝາກງາ. ບໍ່ ຂ້ອຍເຄີຍໄປກິນ ເຂົາກໍໃສ່ຖົ່ວດິນ. ແມ່ນຫວາ? ຄົນລະບ້ານເນາະ. ເມືອງໂຂງ. ມັກຄົນລະຊົດຊາດ. ມັນກະຫຼາຍຄົນກະຫຼາຍບ່ອນຫຼາຍວິທີ. ບໍ່ມີວິທີຜິດດອກເລື່ອງເຮັດອາຫານ ເຮັດອອກມາລະແຊບກໍໂອເຄລະ. ອ່ະ ດຽວຖ້າຊີມທຸກຄົນ. ເບິ່ງເພິ່ນຫັ້ນນະ ຂອງຝາກເພິ່ນຫັ້ນນະ ມາໃຫ້ຫຼາຍແທ້ຫຼາຍວ່າທຸກຄົນເດ້. ບໍ່ເປັນທຳມະດາເດີ. ຄັນຊິວ່າເພິ່ນກະເວົ້າອະນຸຍາດເນາະ ເພິ່ນກະເປັນ FC ເນາະ ມາຈາກຝັ່ງໄທເນາະ. ອັນນີ້ເຄື່ອງຂອງທີ່ເອົາມາໃຫ້ບັກຫຼາຍໆ. ໂອ້ ຕາຍ ເອົາໄປໄວ້ແມ່ ເຂົາຂາຍບໍ່ອອກກໍ? ຂາຍມີກ່ອງບໍ່ອອກກໍ? ເລ ອັນນັ້ນເອົາມາເດ້ ເອົາມາຖົງນ້ອຍ. ແໝ ພໍດີແກະກິນ ເພິ່ນລະບອກ. ໃຫ້ຕານທ່ານັ້ນ. ຮະ ລັງນົກ. ອັນນັ້ນກໍຮັງນົກເດີ. ແມ່ນ ອັນນັ້ນ ອັນພວກອັນທູນາບໍ? ປາທູນາກະປ໋ອງບໍ? ເບິ່ງ. ໂອ້ ບັກພ້າວນີ້ຄັກດີນະເນາະ. ນີ້ໄມ້ລູກແກ້ວ ນີ້ໄມ້ຊີ ຮັງນົກເລີຍວ່າ ຮັງນົກ. ອັນນີ້ສະໄລ ປາເກັດຂາວອົບກອບ. ໂອ້ ປາອັນນັ້ນ ປາຄ້າຍໆປາແຫ້ງ ປາຫວານຫັ້ນນະ. ມັນພຸ້ນລະຢູ່ພຸ້ນ. ເອົ້າ ມີນາມາໝົດລະ. ເບິ່ງ ເບິ່ງ ເບິ່ງຂອງກິນເດີ ມີນາ. ໂອ້ ນານໝົດອາຍຸຢູ່. ຕົວກິນເປັນບໍ່ນີ້ຄັບ? ໂອ້ ແຊບແທ້ ລັງນົກແທ້. ລັງນົກແທ້ບໍ່? ມັນເປັນອັນນ່າ ແນວບຳລຸງຮ່າງກາຍ. ມັນຄືວ່າເປັນບຸນຢູ່ເນາະ. ກິນໄໝ? ແນວບຳລຸງ. ມື້ໜ້າເຈົ້າກໍຂຶ້ນເອົາຢູ່ກົກພ້າວ. ຈະຮູ້ວ່າແມ່ນຫຍັງນີ້? ຮະ? ເຂົາເຮັດຈາກຫຍັງ? ລັງນົກເລີຍ. ນ້ຳລາຍມັນ. ແມ່ນຫວາ? ນ້ຳລາຍນົກ. ມັນຊິຕ້ອງຮັດຊີມເບິ່ງເນາະ. ຊີມແມ່. ແນວບຳລຸງຮ່າງກາຍ. ປານະ ຄ້າຍໆປາແຫ້ງນະ. ໃສ່ ອັນນັ້ນ ນັ້ນປາທູນາ. ໂອ້ ຫຼາຍແຮງເນາະ. ອັນນີ້ແມ່ກໍມັກ ອັນນີ້ແມ່ກໍມັກ ອັນນີ້ແມ່ກໍມັກ. ກິນຂີ້ຄຸຍ ເປັນໄງ? ແຕ່ວ່າຫອມດີເລີຍເນາະ. ອຶກບໍ່ນະ? ຮະ? ແພງຈັກໜ້ອຍຕົວລະອັນນະ. ແພງເດ້. ເອົາແຊບເລີຍເນາະ. ກິນລະຄຶກເດ້. ເຂົ້າໃຈບໍ່ ເຂົ້າໃຈບໍ່ອາຈານເວົ້ານະ? ໂອ້ ແຊບຢູ່ນະເນາະ ອັນດຽວກັນເນາະ ອັນນັ້ນກັບອັນນັ້ນເນາະ. ອັນດຽວກັນ. ເຄື່ອງໃຊ້ເຄື່ອງສອຍເນາະ ສ່ວນຫຼາຍເນາະ ຫຼາຍໆ. ເຮັດນະເຮີ້ຍນະ ກາເຟນະ ເອົາໄໝ? ກາເຟນະ ຖືກຢູ່ຫວານະ? ພຸ້ນ ພຸ້ນ ຂຽວໆ ພຸ້ນ. ຂະໜົມອັນນີ້ຊອບຊິກິນເນາະ ຂະໜົມອັນນີ້ເນາະ. ໂຕຍກໍເອົາຖົງໜຶ່ງ. ບໍ່ເອົາລະ ບໍ່ມັກ. ບໍ່ມັກຫວາ? ບໍ່ມັກກໍປະໄວ້ຜູ້ເຂົາມັກນັ້ນແຫຼະ. ມີແຕ່ເອົາໄປຈັກສອງອັນໄປໃຫ້ແມ່ຈັນຊະ ບາງເທື່ອລາວມັກ. ໂຕເດ້. ໂອ້ ໂຕບໍ່ກິນຕິ. ເອົາໄວ້ແກັດ ເອົາໄວ້ຖົງໜຶ່ງ. ເອົາໄວ້ກິນ. ບໍ່ເອົາຫຼາຍ ບໍ່ເອົາຫຼາຍ ເອົາຄົນລະແກັດສອງແກັດກໍພໍລະ. ແມ່ເດີ ເປັນໃດ? ຂະໜົມໄຫວ້ພະຈັນ. ຊີມເບິ່ງເດີ ຊີມເບິ່ງແມ່ ຊີມແມ່. ອັນນ່າ ໄປເອົາເຂົ້າໜຽວໃຫ້ບັກຕານມາບ່າຍບາດໜຶ່ງ. ຂະໜົມກຸດຈີນນະ ຄັກແທ້ ມັນກິນທຸກຢ່າງເນາະ ຢາກ ຢາກກິນເຂົ້າ. ທີ່ຈິງໄປປ່ານີ້ກໍລອດຕາຍຍ້ອນກໍ ລອດຕາຍແລ້ວ ຕິດຖ້ຳນີ້ຊິເປັນເດືອນກໍຢູ່ໄດ້ດອກ. ໂອ້ ຢູ່ບໍ່ໄດ້ ບໍ່ຢາກຢູ່. ເຫຼືອສອງຄົນບໍ່ເຫັນ. ໂອ້ ບໍ່ໄດ້ກໍອັນນັ້ນ. ໃສ່ໃນນີ້ ນີ້ ຫຼາຍອັນນັ້ນ ປະໄວ້ໃຫ້ຍາຍ. ໂອ້ ໃຫ້ບອກອອໂຕ້ໄດ້ຊຸດໜຶ່ງ. ໄດ້ລະເດ້ເນາະ ບອກອອໂຕ້ໄດ້ລະເດ້ເນາະ. ເອົາໃຫ້ໄດ້ຊຸດມັນຫັ້ນນະ. ພໍດີເອົາມັນໄປຖ່າຍຄລິບ ຊຸດທະຫານໄທ. ເລືອກເອົານະ. ໂອ້ ມັນຊິຫຼອນໃສ່ໄດ້ເຄື່ອງມັນບັກຫຼາຍໆແລ້ວ. ເຂົາຈົນເອົາໄປເບິດລະຕານເອີຍ. ອັນນີ້ສ່ວນເຫຼືອຊື່ ສ່ວນເຫຼືອນະ ເດັກນ້ອຍເປັນພວກລະ ເປັນຍາຍເຂົານຸ່ງເອົາ ສຳລັບຄົນເນາະ. ໃສ່ເສື້ອ ມາລົງຈະຄັກ ສ້າງທາງເປັນຕູ້ຊີ້ກໍໄດ້ ເອົາ ປາກັນເຢັນວຶ່ງໆເລີຍ. ພໍດີເອົາໄວ້ນີ້ສອງອັນ ບໍ່ຕ້ອງຊື້ພັດລົມໃຫຍ່ເລີຍ. ຕົວນັ້ນເຢັນຄັກດີນະ. ໂອ້ ຕົວນີ້ກໍເຢັນຄືກັນ ຕົວນີ້ຄືກັນ. ສຽງບໍ່ມີດັງເລີຍນະ ສຽງມັນນະ ບໍ່ໄດ້ຍິນສຽງບຶ້ນໆເລີຍນະ. ມືດໆເນາະ ມື້ນີ້ນີ້ ພໍດີເຮັດແນວກິນແລ້ວລະ ແກງ ແລ້ວກະກ້ອຍເນາະທຸກຄົນເນາະ ອາຫານເລັກໆນ້ອຍໆ ກິນສູ່ກັນມື້ນີ້. ແນວສັດ ມາແບບມືດໆເລີຍ. ມືດຫວາ? ແມ່ນບໍ່ເນາະ ອາຍ ອາຍເພິ່ນ. ພໍດີເພິ່ນມານີ້ນຳ ແຈ່ວເນາະ ຜັກຄັນຕິບໍ່ມີຜູ້ໃດໄປເກັບ ລອງເບິ່ງດູ ມີຜູ້ໃດໄປເກັບຜັກເນາະ. ອັນໂພນມັນກໍໄດ້ຢູ່ຫວາ? ກິນໄດ້ຢູ່ຫວາ? ຖິ້ມຫວາ? ລົງແກງໝົດ ແໜ. ນັ່ງເລີຍຄຸກກີ້ ເຂົ້າມາ. ກິນໄໝກິກ ໂນແຈ່ວນີ້ ແຈ່ວຄັກເນາະ. ເອົາເລີຍ ເອົາເລີຍເດີ ເອົາເລີຍ ກິນເລີຍເດີ ກິນເລີຍ ບໍ່ຕ້ອງເກງໃຈ. ກິນໄດ້ຢູ່ບໍ່ລະ? ມັນກິນເປັນຢູ່ບໍ່? ອາຫານໄທເຮົານີ້ ທາງກອບໄມ້ກັນມາ ຍ່າງກໍໂກຍອັນນີ້ ຫຼາຍເຕີບ ວ່າໄປຄືອັນເນາະ ອັນເດີ ຕາມ ບອກລຳນະ ຫືມ ມາ ຕອນກຳລັງໃຫຍ່ ໆ ໄດ້ຫຼາຍມາກ ມື້ອື່ນເອົາມາກ້ອຍ ເອົາ ທຸກຄົນ ດຽວຂໍກິນເຂົ້າກ່ອນ ດຽວໄປເຈີກັນຄລິບໜ້າທຸກຄົນ ເກງໃຈເພິ່ນຢູ່ເນາະ ເພິ່ນມາກິນນຳເນາະ.